ບາຍດີ. ໂອເຄ ສະບາຍດີ ສະບາຍດີ. ມື້ນີ້ມາເປັນອີກ EP ໜຶ່ງທີ່ວ່າຫຼາຍໆຄົນກໍໜ້າຈະລໍຖ້າຢູ່ ຈັກແມ່ນຫຼືບໍ່ແມ່ນກໍບໍ່ຮູ້ເລີຍ. ມື້ນີ້ເຮົາຢູ່ກັບໂນດເນາະ. ເຈົ້າ. ເປັນທາງການ. ເອົາເປັນວ່າບໍ່ໃຫ້ມັນເສຍເວລາ ຈະໃຫ້ໂນດແນະນຳຕົວເອງໃຫ້ກັບກ້ອງເລີຍ. ຫຍ້ຳໄຂ່ມຸກແລ້ວເຫລອ? ໂອເຄ ສະບາຍດີເນາະ. ມັກ ຂ້າພະເຈົ້າ ພອນປະເສີດ ເພັງເມືອງບຸນ. ໂອເຄ ໂອເຄ ເອື້ອຍຕັ້ງໃຈເອົາມາ ມາ. ສະບາຍດີ ຂ້າພະເຈົ້າ ພອນປະເສີດ ເພັງເມືອງບຸນ ຫຼືວ່າໂນດ ປັດຈຸບັນເປັນຕາກ້ອງຟຣີແລນ ແລ້ວກະຈະຊ່ອຍເອື້ອຍເຝົ້າບ້ານ ເຝົ້າຮ້ານ ເປັນອີກໜ້າທີ່ ເຝົ້າຮ້ານ ເຝົ້າຮ້ານ. ເວົ້າມາແມ່ນບໍ່ ຕອນນີ້ແມ່ນເຮັດກ່ຽວກັບເລື່ອງຂອງຖ່າຍພາບແມ່ນບໍ່? ຢາກຮູ້ວ່າໄດ້ຮຽນມາທາງດ້ານນີ້ບໍ່ ຫຼືວ່າ? ບໍ່ເລີຍ ເພາະວ່າປົກກະຕິແຕ່ກີ້ຫັ້ນເປັນຄົນມັກຖ່າຍຮູບ ເລີ່ມຈາກຖ່າຍໂທລະສັບນີ້ແຫຼະ ແລ້ວກະຫຼັງຈາກນັ້ນກະໄປຮຽນຢູ່ຢູທູບ. ເອົາໄປຮຽນ ຮັກຮຽນດ້ວຍຕົນເອງ. ແມ່ນ ຈັ່ງຊັ້ນ. ອ້າວ ຄັນຊັ້ນແປວ່າເຮົາບໍ່ຈຳເປັນຕ້ອງຮຽນຈົບໃນເລື່ອງຂອງກ້ອງ ຫຼືເລື່ອງຂອງອີ່ຫຍັງຈັ່ງຊີ້ ມາເຮັດໄດ້ບໍ່ຫັ້ນນະ? ອັນນີ້ແລ້ວແຕ່ຈຸດປະສົງຂອງຜູ້ກ່ຽວ ເພາະວ່າຖ້າເຮັດຫຼິ້ນຊື່ໆ ອັນນັ້ນກະຮຽນເອງກະໄດ້ ແຕ່ວ່າຖ້າຢາກເຮັດເປັນໂປຣດັກຊັນ ໃຫຍ່ໆ ເນາະ. ແມ່ນ ໂປຣດັກຊັນໃຫຍ່ໆ ຮຽນເອງກະໄດ້ ແຕ່ວ່າຖ້າໄປຮຽນໂຮງຮຽນມັນກະຊິອີກແບບໜຶ່ງ. ມັນກະຊິໄດ້ດີກ່ອນ ເປັນການຍົກລະດັບຂຶ້ນ. ແມ່ນ ຖ້າເຮົາໄປຮຽນໂຮງຮຽນ ເຂົາເຈົ້າກະຊິແບບມີແຜນໃຫ້ ເຮົາເປັນ ສົມມຸດເປັນຊ່າງວິດີໂອເນາະ ເຮົາກະມີ ໜຶ່ງ ສອງ ສາມ ສີ່ ຈັ່ງຊີ້ເດີ ແຕ່ວ່າຖ້າເຮົາຮຽນເອງ ເຮົາກະແມ່ນຂຶ້ນກັບເຮົາ. ຂຶ້ນກັບເຮົາເນາະ. ມັນກະຊິອາດຈະໄດ້ລູກຄ້າຕ່າງກັນຄືກັນ ຖືກບໍ່? ແມ່ນໆ. ເນາະ ຄັນສົມມຸດວ່າເຮົາໄປຮຽນແລ້ວແບບວ່າເຮົາມີຄວາມຊຳນານ ເຮົາກະອາດຈະໄດ້ວຽກທີ່ວ່າມັນລະດັບອີກລະດັບໜຶ່ງເນາະ. ແມ່ນ. ຢາກຮູ້ວ່າໂນດມາຢູ່ໃນວົງການຕົງນີ້ຫັ້ນນະ ມັນດົນປານໃດແລ້ວ? ຈັກປີ? ຫາກະປີກັບເດືອນສອງ. ໂອ້ ຫາກະປີໜຶ່ງຫວາ? ແມ່ນ ເພາະວ່າປົກກະຕິຫັ້ນເຮັດ ສະໄໝແຕ່ກີ້ຫັ້ນເຮັດຫຼິ້ນຊື່ໆ ສະໄໝແຕ່ກີ້ ແຕ່ກ່ອນຫັ້ນເຮັດຫຼິ້ນຊື່ໆ ແລ້ວກະເຊົາໄປ ແລ້ວຊິກັບມາຄັ້ງນັ້ນ ໝໍບູແລ້ວ. ໝໍບູເນາະ ໝໍບູກະຊິຢູ່ທາງຫຼັງເນາະ. ຮູ້ຈັກໝໍບູຜ່ານບີບີ. ບີບີແມ່ນຫຍັງ? ບີບີ ໝູ່ ຊື່ໝູ່ ບີບີ ບໍ່ແມ່ນແອັບເດ້ ບີບີ. ຊອກຫາກັນຢູ່ແອັບ ຄລິກແມັດ. ອໍ ຮູ້ຈັກກັບໝູ່ ໂອເຄ ແລ້ວກະເລີຍຮູ້ຈັກກັນ ແລ້ວ ເຈົ້າ ຫຼັງຈາກຮູ້ຈັກກັນ ຮູ້ສຶກຈັ່ງໃດ? ຮູ້ສຶກແບບວ່າ ຣີເກຣັດບໍ່ ຫຼືວ່າດີໃຈທີ່ຮູ້ຈັກລາວ? ກະເຈັບນະ. ໄດ້ຍິນມາຈາກຫຼາຍໆຄົນວ່າ ໂນດນີ້ຊິມີມຸມມອງໃນການເບິ່ງສິ່ງຕ່າງໆ ເອົາ ເວົ້າເລື່ອງຖ່າຍຮູບເນາະ ຫຼືວ່າຖ່າຍວິດີໂອທີ່ວ່າອາດຈະແບບວ່າບໍ່ຄືຄົນອື່ນຈັ່ງຊີ້ຫັ້ນນະ. ມັນມາໄດ້ຈັ່ງໃດ ຫຼືວ່າມັນເປັນອິນເນີຫວາ ແບບເຮົາມີວິທີການໃນການເລືອກຖ່າຍ ຢາກໃຫ້ແຊໃຫ້ຟັງແດ່ວ່າແບບວ່າ ກ່ອນຈະຖ່າຍຈະຫຍັງ ຄິດຫຍັງຢູ່ຫັ້ນນະ. ຄືແຕ່ກ່ອນຕອນທີ່ເຮັດໃໝ່ໆ ກະເຮົາກະ ເຈົ້າຈັ່ງໃດບາດ ຍັງບໍ່ຮູ້ຮຽນຢູ່ຢູທູບຫັ້ນນະ ເຊິ່ງເວລາເຮົາຢາກເຮັດ ເວລາເຮົາໄປເຫັນວິດີໂອຫຍັງທີ່ມັນຄັກນະ ເຮົາຈະສັງເກດວ່າ ອັນຫຍັງເປັນຈັ່ງໃດ ຄິດວ່າມັນໜ້າຈະເກີດຈາກບ່ອນນີ້ ອັນທີໜຶ່ງ ແລ້ວກະອັນທີສອງແມ່ນຫຼັງຈາກທີ່ເຮັດໄດ້ມາໄລຍະໜຶ່ງ ແລ້ວກະຈະເລີ່ມສັງເກດຜ່ານສາຍຕາຕົວເອງ ຈະບໍ່ໄດ້ແບບເຫັນພາບແຕ່ຕອນ ທີ່ເຮົາເບິ່ງ ຈະບໍ່ໄດ້ແບບ ເອີຍ ຖ້າສົມມຸດຢາກໄດ້ພາບນີ້ຕ້ອງເອົາກ້ອງມາຈັ່ງຊີ້ນະ ແຕ່ຈະມັກສັງເກດ ເຮົາເປັນຄົນມັກສັງເກດ. ໂອເຄ ໂອເຄ ໂອເຄ. ແລ້ວກະຂຶ້ນນຳເສບນຳ ເຮົາເສບຫຼາຍ. ແນວໃດ? ຄວາມໝາຍວ່າຖ້າເຮົາມັກເບິ່ງວິດີໂອປະເພດໃດ ແລ້ວເຮົາກະຊິໄປ ແມ່ນ ເຮົາກະຊິຄ່ອຍໆໄປທາງນັ້ນ ຈັ່ງຊີ້ເນາະ. ຂຶ້ນນຳເສບນຳ. ໜ້າສົນໃຈ. ແລ້ວສິ່ງທີ່ວ່າຢາກຮູ້ໄປຫຼາຍກວ່າຫັ້ນ ຢາກຮູ້ວ່າໃນມຸມມອງຂອງໂນດ ຄິດວ່າການຖ່າຍພາບ ບໍ່ຫາຄວາມໝາຍໃຫ້ມັນນະ ພະຍາຍາມແບບຖ່າຍໄປແລ້ວກະມ່ວນໄປ. ເຮົາມ່ວນ. ແມ່ນ ເຮົາມ່ວນ ເຮົາມ່ວນ ຄ້າຍໆຄືຮອບບີຫັ້ນນະ ເພາະວ່າອັນມັນກະໝວດຖ່າຍຮູບຫຍັງມັນກະຈັດໃນປະເພດອາດ ໃນປະເພດອາດ. ໂອເຄ. ເຊິ່ງເຮົາເຄີຍເຫັນອັນຢູ່ ວິດີໂອຢູ່ເຟສບຸກເນາະ ມັນມີສອງພໍ່ລູກເຂົາເຈົ້າແຕ້ມຮູບຫັ້ນນະ ລາວເວົ້າວ່າ ຄືຄ້າຍໆຄືຮູບທີ່ເຮົາແຕ້ມນະເປັນແອັບສະແຕັກນະ ລາວເວົ້າວ່າ ເວລາເຮົາເຮັດງານອາດຫັ້ນນະ ມັນມີແຕ່ສອງຢ່າງ ມັກກັບບໍ່ມັກ. ໃນການຖ່າຍຮູບກັບວິດີໂອ ມັນຈະຕ້ອງມີຂໍ້ແຕກຕ່າງກັນບໍ່ ຫຼືວ່າແບບວ່າ ຈັບກ້ອງມາແລ້ວໃຊ້ທິດສະດີດຽວກັນ? ສຳລັບ ສຳລັບໂນດ ສຳລັບເຮົາຄືວ່າຄອມໂພຊິຊັນ ໜ້າຈະອັນດຽວກັນ. ໂອເຄ. ແຕ່ວ່າຮູບຄືມັນກະມີຄວາມຍາກງ່າຍຕ່າງກັນ ແຕ່ວ່າຮູບມັນຈະແບບ ເຮົາຈະແຄັບເຈີໄດ້ໄວ ຕ້ອງກົດຄລິກດຽວກະໄດ້ເລີຍ ແຕ່ວ່າວິດີໂອບາງເທື່ອແບບ ມັນຕ້ອງຖ້າກັນວ່າ ລາວຕ້ອງໄດ້ຄອນເຊັນເທຣດອີກບໍ່? ແມ່ນໆ ເນາະ ແມ່ນ. ລາວຕ້ອງແບບຈຶ້ງຢູ່ຫັ້ນຈັ່ງຊີ້ນະເນາະ. ແລ້ວເຮົາກໍຕ້ອງມີພາບແບບ ພາບໃນຫົວນະ ວ່າເຮົາຊິເອົາຫຍັງ. ວ່າຕົວນີ້ດີ ເພາະວ່າແບບ ຄືເອື້ອຍເຫັນຫຼາຍໆຄົນເນາະ ເຂົາເຈົ້າມັກຖາມກັນວ່າ ເຮັດຫຍັງຄືຕັດໄວແທ້ຫຍັງ ເອື້ອຍຮູ້ສຶກວ່າມັນໜ້າຈະແມ່ນຍ້ອນວ່າ ຄົນທີ່ວ່າຖ່າຍອາດຈະມີພາບໃນຫົວໄວ້ແລ້ວວ່າ ແມ່ນໆ ຂ້ອຍຈະຕັດຈັ່ງໃດ ຂ້ອຍຈະເຮັດຈັ່ງໃດ ຂ້ອຍຢາກໃຫ້ມັນອອກມາຈັ່ງໃດ ແລ້ວເຮົາຖ່າຍໄປຕາມນັ້ນນະ. ກໍຖືວ່າແບບໄດ້ຮຽນຮູ້ກ່ຽວກັບເລື່ອງຂອງການຖ່າຍຮູບຫຼາຍຂຶ້ນ. ເທົ່າທີ່ມາ ແຕ່ຫຼາຍຄົນເວົ້າວ່າຊື່ນຊົມໂນດໃນເລື່ອງຂອງມຸມມອງຂອງການຖ່າຍຮູບຫັ້ນນະ ກໍຄືແບບບາງເທື່ອເຂົາເຈົ້າກໍອາດຈະຢາກເຂົ້າມາຫາກໍມີ ທີ່ແບບຢາກຮູ້ວ່າ ຢາກມາຮຽນຮູ້ນຳໃນມຸມມອງຂອງເຮົາ ຊັ້ນນະ ເຮົາກໍບໍ່ໄດ້ວ່າຕົວເອງເປັນເອັກສເປີດແມ່ນບໍ່? ແມ່ນ. ແຕ່ວ່າຫຼາຍໆຄົນເຂົາເຈົ້າກໍຊິອາດຈະມັກສະໄຕຂອງເຮົາຫຍັງຈັ່ງຊີ້ນະ ສາມາດມາໄດ້ແມ່ນບໍ່? ໄດ້ ໄດ້. ເອົາ ຖິ້ມເບີໄວ້ເລີຍເນາະ. 7177214. ເບີແມ່ນບໍ່? ປົກກະຕິແມ່ນນ້ອງຖ່າຍຈາກໂທລະສັບ ແລ້ວອັນທີ່ມາຮຽນຖ່າຍຈາກກ້ອງແທ້ໆຫັ້ນນະ ແມ່ນຕອນມາເຮັດກັບໝໍນີ້ ແຕ່ວ່າຕອນເຮັດກັບໝໍນີ້ກໍຍັງດີ ໝໍ ເຮັດຕອນໃດ? ເຮັດນຳກັນຕອນໃດ? ເຮັດວິດີໂອ ຕອນມາເຮັດວິດີໂອກັບໝໍບູນີ້ ກໍຍັງແບບຍັງບໍ່ຮູ້ອີ່ຫຍັງເທື່ອ ແຕ່ວ່າທີ່ວ່າຕອນທີ່ໄດ້ແບບໄດ້ຄວາມຮູ້ແບບເຕັມໆ ຕອນເຮັດວິດີໂອແມ່ນຜ່ານທີມເລເວລ. ທີມເລເວລ. ແມ່ນ ເພາະວ່າທີມຫັ້ນເປັນຮູ້ຈັກກັບບູ ແລ້ວກະເຈົ້າຂາດຄົນ ຂາດຄົນ ຂາດຂາ ຂາດຄົນ ກໍເລີຍເອີ້ນເຮົາໄປ ກໍເລີຍແບບເອີ້ນໄປ ກໍໄປລົມ ແລ້ວກໍໄດ້ຮຽນຮູ້ ແບບ ໄດ້ຮຽນຮູ້ຕອນນັ້ນເລີຍເນາະ. ເພາະວ່າເຂົາເຈົ້າກໍເປັນແບບທີມໂປຣດັກຊັນທີ່ວ່າມີປະສົບການຫຼາຍ ແລະຕອນນັ້ນແຫຼະໄດ້ຄວາມຮູ້ເຕັມໆ. ຖ້າໃຫ້ມາ ໃຫ້ເລືອກລະຫວ່າງແບບທຳງານປົກກະຕິນີ້ບໍ່ຢາກເຮັດ ຢາກເຮັດເປັນໂປຣເຈັກຫຼາຍກວ່າ ແບບວ່າຄ້າຍໆຄືແບບອີເວັນມັນກໍແບບມີພາດເທີນເຮົາຖ່າຍຄືເກົ່າຄືເກົ່າ ແຕ່ວ່າຖ້າເປັນໂປຣເຈັກເຮົາຕ້ອງໄດ້ມາຄິດ. ອ່ະ ເຮົາມາເວົ້າເລື່ອງຖ່າຍຮູບເລື່ອງອີ່ຫຍັງມາແດ່ແລ້ວ ຢາກຮູ້ຄືກັນວ່າໂນດ ນອກຈາກຖ່າຍຮູບເນາະ ກ່ອນໜ້ານັ້ນແມ່ນຮຽນອີ່ຫຍັງມາກ່ອນ? ບໍລິຫານທຸລະກິດ. ບໍລິຫານທຸລະກິດ. ແຕ່ວ່າຕອນທີ່ເລືອກຮຽນຍັງບໍ່ຮູ້ວ່າຕົວເອງມັກຫຍັງ. ທີ່ຈິງກະສົນໃຈເລື່ອງທຸລະກິດຢູ່ ແຕ່ໃນຕອນທີ່ເຂົ້າຮຽນແມ່ນຍັງບໍ່ທັນໄດ້ຢາກລົງເລິກ. ເຮົາຍັງນ້ອຍແມ່ນ. ຍັງບໍ່ທັນຢາກລົງເລິກ ແລ້ວກະຄວາມສົນໃຈໃນຕອນນັ້ນມັນບໍ່ແມ່ນອັນນີ້ຄືກັນ. ຕອນຮຽນກະແບບຄ້າຍໆຄືວ່າພະຍາຍາມເຮັດຄະແນນໃຫ້ມັນດີ ແຕ່ວ່າຄວາມຮູ້ກະສົ່ງອາຈານໄປ. ບູເລົ່າໃຫ້ຟັງ ຫົວແທ້ວ່າ ເຂົາໄປຊື້ເຄື່ອງຫັ້ນນະ ທ່ຽວໄປຊື້ເຄື່ອງ ແລ້ວແບບມີຄູບາຢູ່ແຖວນັ້ນຫັ້ນນະ ແລ້ວອັນເຈົ້າຂອງຮ້ານລະບອກວ່າ ເຈົ້າຂອງຮ້ານລະບອກວ່າ ອັນ ເອົາອີ່ຫຍັງເກາະ ຄູບາ ຫຍັບໆມາທາງອັນຂວາແດ່ ເພາະວ່າແມ່ອອກຊິຍ່າງກາຍ ແລ້ວໂນດລະໄປຍ່າງນຳເຂົາເຈົ້ານະ ລືມວ່າຕົວເອງບໍ່ແມ່ນຄູບາ. ແມ່ນວ່າຕອນນັ້ນຫາກໍສິກໃໝ່. ຫາກໍສິກໃໝ່. ໄປກັບບອບ ຕອນນັ້ນບູຢູ່ລົດ. ບູຢູ່ລົດ ແລ້ວກໍ ໄປຊື້ໃໝ່ແມ່ນ. ແລ້ວບອກວ່າ ເຮີ້ຍ ມຶງບໍ່ແມ່ນຄູບາ ກັບມາ. ມັນເປັນຫຍັງ ມັນ ບໍ່ ຕອນນັ້ນ ເຂົ້າໄປໃນ ຕອນນັ້ນມັນແມ່ນຕອນທີ່ແບບວ່າຍັງບໍ່ໄດ້ອັນໂຟກັສຫັ້ນນະ ແບບ ເປັນແບບເຮົາຍັງເບລີຢູ່ ຢືນເຜີ ຢືນເຜີໆ ແລ້ວແບບຄູບາມັນຄຸ້ນ ກະໜິງກ່ອນ. ແລ້ວຕອນນັ້ນລະບວດດົນປານໃດຈຶ່ງວ່າ ຈຶ່ງແບບຮູ້ສຶກລຶ້ງຂະໜາດນັ້ນ? ເຮົາບວດສອງເທື່ອ ເທື່ອລະ 2 ອາທິດ. ເທື່ອລະ 2 ອາທິດ. ແຕ່ວ່າຕອນທີ່ສຶກອອກມາຫັ້ນນະ ຍັງບໍ່ໄດ້ຢາກສຶກເທື່ອ ແຕ່ວ່າຄາວຽກທີ່ວ່າຮັບໄວ້. ກໍເລີຍຍັງບໍ່ທັນຢາກສຶກເທື່ອຕອນນັ້ນ. ແມ່ນ. ຕອນນີ້ເຮົາກໍຍັງໄປວັດຢູ່ທຸກໆວັນສິນ ໄປວັດ. ຄັນຊັ້ນແບບວ່າມັນໜ້າຈະມີອີ່ຫຍັງທີ່ວ່າຜູກພັນ ຫຼືວ່າຍຶດໜ່ຽວຈິດໃຈ ຢາກໃຫ້ແຊໃຫ້ຟັງແດ່ວ່າ ຕອນທີ່ວ່າໄປບວດມາແລ້ວຮູ້ສຶກວ່າໄດ້ຮຽນຮູ້ອີ່ຫຍັງແດ່? ເຮົາຄິດວ່າເປັນນຳເຮົາແດ່ ຄືຕອນຕະກີ້ເຮົາຈະເປັນຄົນທີ່ແບບວ່າ ເປັນຈັ່ງໃດວະ ບໍ່ເຂົ້າໃຈຄວາມຮູ້ສຶກຂອງຕົວເອງນະ. ຄ້າຍໆວ່າເຮົາເປັນຫຍັງວ່າເຮົາຈຶ່ງເຈີເລື່ອງແບບນີ້ວະ ເປັນຫຍັງວ່າເຮົາຈຶ່ງໄປຄິດຫາເລື່ອງນີ້ວະ ເປັນຫຍັງເຮົາຈຶ່ງຄິດຫາອະນາຄົດ ຄິດຫາອະດີດ ແບບນີ້ນະ ແລ້ວມັນເຮັດໃຫ້ຕົວເອງຫັ້ນນະທຸກ ທຸກໃຈ. ແມ່ນ ແລ້ວເຮົາກໍເປັນຄົນທີ່ມັກເກັບເອົາເລື່ອງເກົ່າມາຄິດ ເກັບເລື່ອງເກົ່າມາຄິດ ລະພໍດີຕອນຕົ້ນປີນີ້ນະ ໄດ້ໄປບວດ ແລ້ວ ຕົ້ນປີ ບໍ່ແມ່ນຕົ້ມປີ ຕົ້ນປີ ແລ້ວພໍດີຕອນທີ່ວ່າຕົ້ນປີຫັ້ນ ກະທັນຫັນອີ່ຫຼີໄດ໋ ບອກວ່າ ແລ້ວບອກແມ່ວ່າ ແມ່ຊິບວດ ແລ້ວແມ່ກໍແບບ ແລ້ວແມ່ກໍປຶບໆໆ ລາວຄືຊິດີໃຈເນາະ ຊິບວດ ຊິບວດແທ້ຫວາ ແລ້ວກໍກຽມປະມານອາທິດໜຶ່ງນີ້ແຫຼະ ແລ້ວກໍບວດເລີຍ. ບວດເລີຍ ແລ້ວໄດ້ຮູ້ສຶກວ່າໄດ້ຮຽນຮູ້ອີ່ຫຍັງຈາກ ເທື່ອທຳອິດເນາະ ແມ່ນອັນ ເຮົາເຂົ້າໄປເນາະ ເຮົາຖາມໝູ່ທີ່ເຄີຍບວດ ເຂົາເຈົ້າບອກວ່າ ເຂົ້າໄປແລ້ວຄູບາເພິ່ນກະສອນຫັ້ນສອນນີ້ສອນນີ້ສອນນີ້ ແຕ່ວ່າແບບທີ່ອັນວັດທີ່ເຮົາໄປນະ ບໍ່ແມ່ນ ຖ້າຄູບາທີ່ວ່າເຮົາໄປຢູ່ນຳນະ ຢາກຮູ້ນະ ຕ້ອງຖາມເພິ່ນ. ອໍ ໂອເຄ ຢູ່ລ້າໆ ເພິ່ນຈະບໍ່ມາສອນນະ ແບບຄ້າຍໆຄືວ່າເພິ່ນກໍບໍ່ຮູ້ຄືກັນວ່າເຮົາຢາກຮູ້ອີ່ຫຍັງ. ແມ່ນໆໆ ຄ້າຍໆກັບວ່າເຮົາຢາກຮຽນຮູ້ຫຍັງ ເຮົາກໍຕ້ອງໄປຫາ. ແມ່ນ ແມ່ນບໍ່? ແມ່ນ ເຊິ່ງເຮົາເປັນຄົນທີ່ບໍ່ກ້າເຂົ້າໄປລົມ ບໍ່ຄ່ອຍຖາມ. ບໍ່ກ້າເຂົ້າໄປລົມແບບນີ້ແຫຼະ. ແລ້ວເຮັດຈັ່ງໃດ? ອັນ ບວດຢູ່ຫັ້ນ 2 ອາທິດ ຈົນມື້ຊິສຶກແລ້ວຈຶ່ງໄດ້ລົມເນາະ. ເປັນບ້າ ມຶງກໍໄດ້ເນາະ ຈົນມື້ຊິສຶກຈຶ່ງໄດ້ລົມ. ແລ້ວມຶງໄດ້ຫຍັງແດ່ລະບາດນີ້? ດຽວແມ່ ດຽວແມ່ ຄືເນາະ ຫຼັງຈາກທີ່ບວດປຶບໆ ໃສ່ຜ້າເຫຼືອງຫັ້ນນະ ມັນຊິເປັນງົງໆ ແບບ ອີ່ຫຍັງວະ? ອອກມາມີຄົນນົບຊີ້ນະ. ມີຄົນນົບ ຄົນລຶ້ງເລີຍເນາະ. ເອົາ ຍັງບໍ່ໄດ້ເຮັດອີ່ຫຍັງ ແບບຍັງບໍ່ໄດ້ເຮັດຫຍັງ ມີແບບມີຄົນມາກາບນະ ມັນກໍຊິເປັນແປກໆ. ແລ້ວຫຼັງຈາກຢູ່ໄປປະມານອາທິດໜຶ່ງ ກໍງົງ ເອົ້າ ເປັນຫຍັງເພິ່ນຄືບໍ່ສອນວະ ອີ່ຫຍັງ ບໍ່ຖາມເລີຍ. ນັ້ນແຫຼະ ພໍຖາມໝູ່ມາ ໝູ່ວ່າໄປລະ ຄູບາຊິສອນອັນນີ້ ອາດຈະບໍ່ຄືກັນ. ແມ່ນ ແຕ່ລະວັດບໍ່ຄືກັນລະ. ເຮົາກໍເລີຍແບບເລີ່ມວ່າ ລອງຮຽນ ລອງຮຽນຢູ່ປຶ້ມໄຫວ້ພະ ມັນກໍຊິມີ ກໍຊິມີບອກ ແບບເປັນຄຳໄຫວ້ພະ ແບບຄຳລະນຶກເຖິງຄຳສອນ. ແຕ່ກໍໄດ້ອະທິບາຍພ້ອມ. ແມ່ນ ອະທິບາຍເປັນຄຳແປ ແລ້ວມັນກໍເກີດແບບເກີດຄຳຖາມວ່າ ເຮົາເຂົ້າໃຈແບບນີ້ຖືກບໍ່? ແບບນີ້ຖືກບໍ່? ແຕ່ກໍຍັງບໍ່ກ້າໄປຖາມຄູບາ. ຍັງບໍ່ຖາມອີກ ຍັງອີກ ຄູບາຄືໃນໃຈ ຍັງອີກ ມຶງຍັງບໍ່ມາອີກ ຍັງອີກ. ແລ້ວຈົນສຶກອອກມາ ສຶກອອກມາກໍຍັງ ອີ່ຫຼີ ຈົນສຶກອອກມາກໍຍັງແບບຄາໃຈ ມັນເປັນຄືແບບກິນເຂົ້າບໍ່ອີ່ມ ກິນເຂົ້າບໍ່ອີ່ມ ແຕ່ວ່າເຂົ້າຍັງເຫຼືອຢູ່ ຢາກກິນຢູ່. ເຮົາກໍຢູ່ ແຕ່ວ່າຕອນສຶກອອກມານີ້ກໍຍັງບໍ່ໄດ້ໄປ ຈົນໄປກັບແມ່ ແລ້ວຈົນມາປ້າເຮົາເສຍຕອນຫວ່າງປີໃໝ່ນີ້ ເຮົາກໍບວດ ໄດ້ບວດອີກ. ບວດອີກ ວັດເກົ່າແມ່ນບໍ່? ແມ່ນ ບໍ່ ບວດຢູ່ອີກວັດໜຶ່ງ ແລ້ວເຮົາກັບໄປວັດນັ້ນ ກັບໄປວັດທີ່ເຮົາບວດ. ໄປຕອນທີ່ວ່ານຸ່ງຜ້າເຫຼືອງນະ? ແມ່ນ ນຸ່ງຜ້າເຫຼືອງ ແຕ່ວ່າບວດຕົວນີ້ຈະເປັນຈົວ. ເອົ້າ ເປັນຫຍັງຄືຕ່າງກັນ? ທຳໄມ ອັນນີ້ມັນບວດຈູງເດ້. ແມ່ນຫວາ? ເຂົ້າໃຈວ່າແບບຂຶ້ນກັບອາຍຸບໍ່ນະ? ບໍ່ ບໍ່ ໂອເຄ ໂອເຄ. ອັນນີ້ເຮົາບວດຈົວ ບວດໃຫ້ປ້າ ແລ້ວຫຼັງຈາກບວດເນາະ ປົກກະຕິກໍຈະບວດ 3 ມື້. ຂໍຢູ່ຕໍ່ ເຮົາຂໍຢູ່ຕໍ່ ກັບໄປຖາມ ກັບໄປຖາມ ຍັງຄາໃຈ ຕ້ອງກັບໄປຖາມ ໄປເປັນດາວ. ນັ້ນແຫຼະ ເຮົາຕ້ອງກັບໄປຖາມລະ ແມ່ນເຮົາວ່າກັບໄປແລ້ວ ອາຈານເພິ່ນກໍຊິຮູ້ນັ້ນແຫຼະ ເພິ່ນກໍບອກວ່າຕອນໄຫວ້ພະ ບອກວ່າ ຕົວທີ່ກັບມານີ້ກໍຕັ້ງໃຈເດີນະ ເພິ່ນກໍບອກປະມານວ່າໃຫ້ຕັ້ງໃຈ ຄ້າຍໆກັບວ່າ ຕັ້ງໃຈແບບຢາກຖາມກໍຖາມເດີ ເພິ່ນກໍຢາກແບບສົ່ງເມສເສດເຮົາຫັ້ນແຫຼະ. ແມ່ນ ແລ້ວບັກອັນນີ້ ມຶງບວດ 2 ອາທິດບໍ່ມາຫາກູເລີຍ. ລະຫຼັງຈາກທີ່ວ່າບວດໄດ້ມື້ໜຶ່ງບໍ່ ສອງມື້ ເຮົາກໍເຂົ້າໄປ ມື້ນັ້ນ ອັນຕອນນັ້ນແມ່ນເພິ່ນນັ່ງຢູ່ລະບຽງ ລະເຮົາກໍເຂົ້າໄປຖາມ ໄປຖາມເພິ່ນ ຄຳຖາມທີ່ມັນຄາໃຈແຫຼະ ຢູ່ເພິ່ນໄຫວ້ພະນະ ເພິ່ນກໍຈັດມາ ຈັດເຕັມແຕ່ 6 ໂມງ 6 ໂມງຮອດ 11 ໂມງ. ເພິ່ນໃຫ້ເວລາເນາະ ເພິ່ນໃຫ້ເວລາຫຼາຍຂະໜາດເລີຍ. 6 ໂມງຮອດ 11 ໂມງ ທີ່ເພິ່ນຈັດໃຫ້ເຮົານະ ຈົນຫາວນອນ. ກໍບໍ່ນ່າຖາມເລີຍ ບໍ່ ກໍບໍ່ນ່າ ບໍ່ ແຕ່ວ່າກໍແບບຮູ້ສຶກແບບວ່າເຂົ້າໃຈ ເຂົ້າໃຈ ແມ່ນ ແບບດີໃຈ ແບບມັນໄດ້ເຕີມເຕັມວ່າ ທີ່ເຮົາສົງໄສຕະຫຼອດວ່າມັນແມ່ນບໍ່ ຊີ້ນະ. ແມ່ນ 2 ມື້ ເຮົາໄປຖາມເພິ່ນ 2 ມື້. ເຮົາມັກອັນໜຶ່ງຄືເພິ່ນເປັນຄູບາທີ່ແບບຍັງບໍ່ໄດ້ມີອາຍຸຫັ້ນນະ ເວລາເພິ່ນສອນ ເພິ່ນຈະບໍ່ໄດ້ແບບວ່າໄປໃນທາງທີ່ມັນແບບງົມງວາຍ. ແຕ່ມີແບບວ່າ ຖ້າສົມມຸດຄຳສອນແບບນີ້ ເພິ່ນກໍຍົກຕົວຢ່າງ ທີ່ມັນໃກ້ໂຕເຮົາ ໃກ້ຕົວເຮົາ ແບບກ່ຽວກັບຊີວິດເຮົາເລີຍ ແບບເພິ່ນກໍຍົກອັນນັ້ນມາອະທິບາຍໃຫ້ເຮົາເຂົ້າໃຈ. ແລະອີກອັນໜຶ່ງທີ່ຖາມເພິ່ນກໍແມ່ນວ່າ ເຮົາຖາມວ່າ ເປັນຫຍັງ ປັນຫຍັງຄົນເຮົານະຈຶ່ງແບບປ່ຽນ ເປັນຫຍັງຄືແບບ ຄືເຮົາຍົກຕົວຢ່າງວ່າເຮົາບໍ່ຮູ້ວ່າຕົວເອງມັກຫຍັງ ແລ້ວເປັນຫຍັງມັນຄືເປັນແບບນີ້ ເຮັດຈັ່ງໃດເຮົາຈຶ່ງຊິແບບເຂົ້າໃຈວ່າເຮົາຕ້ອງການເຮັດຫຍັງ ແລ້ວມັນເປັນເລື່ອງທຳມະດາບໍ່ ທີ່ແບບວ່າຢູ່ໆເຮົາມັກອັນໜຶ່ງ ເຮົາກໍໄປມັກອັນໜຶ່ງ ເຮົາມັກອັນໜຶ່ງ ເຮົາກໍໄປມັກອັນໜຶ່ງ ເຮົາປ່ຽນໄປເລື້ອຍໆ ແລ້ວເພິ່ນກໍບອກວ່າ ຄົນເຮົາຫັ້ນນະ ມັນ ການທີ່ວ່າແບບເຮົາມັກອັນໜຶ່ງແລ້ວໄປມັກອັນໜຶ່ງ ເປັນເລື່ອງທຳມະດາ ແຕ່ວ່າຖ້າເຮົາມາເວົ້າແບບເລື່ອງສາຍອາຊີບຫຍັງນະ ເຮົາຢາກປ່ຽນກໍໄດ້ ແຕ່ວ່າຖ້າເຮົາເຮັດອັນໜຶ່ງໄປແລ້ວ ເຮົາຕ້ອງມີຈຸດໝາຍ ມີຈຸດຢືນ ເຮົາຕ້ອງວາງແຜນວ່າ ອັນນີ້ເຮົາໄປຮອດຈຸດນີ້ ມີຄວາມຮັບຜິດຊອບນຳເນາະ ທີ່ເຮົາລັກສະນະ ຮອດຈຸດນີ້ ຖ້າເຮົາຢາກປ່ຽນ ເຮົາຮັບຜິດຊອບຕົວທີ່ເຮົາເຮັດມາກ່ອນນີ້ແລ້ວ ມັນໂອເຄແລ້ວ ເຮົາຢາກປ່ຽນກໍໄດ້ ມັນເປັນເລື່ອງທຳມະດາ. ຄ້າຍໆກັບແບບວ່າກໍຕ້ອງ make sure ອີ່ຫຼີວ່າແບບທີ່ເຮົາປ່ຽນນີ້ ບໍ່ແມ່ນຍ້ອນເຮົາເບື່ອບໍ ຫຼືວ່າອີ່ຫຍັງ ແຕ່ແບບມັນອາດຈະເປັນຍ້ອນວ່າ ໂອເຄ ຂ້ອຍເຮັດຕົວນີ້ດີແລ້ວ ແລ້ວຂ້ອຍຮູ້ສຶກຂ້ອຍບໍ່ມັກ ໂອເຄ ຂ້ອຍໄປໃໝ່ ບໍ່ໄດ້ແມ່ນແບບວ່າເລື່ອນລອຍເຖິງຂັ້ນວ່າ ໂອ້ຍ ມັກປ່ຽນ ປ່ຽນ ປ່ຽນ ບໍ່ແມ່ນແບບນັ້ນ. ແລະ ອັນທີ່ແບບເຮັດໃຫ້ເຮົາແບບຮູ້ສຶກແບບວ່າຢາກບວດເລີຍຫັ້ນນະ ຢາກບວດເລີຍ ແລ້ວກະແບບຮູ້ສຶກວ່າມັນ ດີຕໍ່ກັບຕົວເອງເນາະ. ແມ່ນ ດີຕໍ່ກັບຕົວເອງ ແລ້ວແບບເປັນແບບ ເປັນຄືແບບກະແຈໄຂລັອກ ໄຂແບບເຂົ້າໃຈຕົວເອງຫຼາຍຂຶ້ນນະ ຄືຢູ່ປຶ້ມໄຫວ້ພະ ເພິ່ນຈະບອກວ່າ ຄົນເຮົາເກີດມາ ເກີດແກ່ເຈັບຕາຍເປັນເລື່ອງທຳມະດາ ເຮົາຕ້ອງພັດພາກຈາກສິ່ງທີ່ເປັນຂອງຮັກ ແລ້ວກະຂັນທັງຫ້າຄື ອິນຊີທັງຫ້າ ແລ້ວມັນບໍ່ທ່ຽງ ແລ້ວເພິ່ນກໍສອນເວລາທີ່ວ່າເຮົາຟັງຜູ້ໃດເວົ້າຫຍັງນະ ບໍ່ໃຫ້ເຮົາເຊື່ອ ບໍ່ໃຫ້ເຮົາເຊື່ອແບບວ່າ ເຮົາບໍ່ໄດ້ຮູ້ສຶກເອງ ແລ້ວກໍໃຫ້ເຊື່ອແຕ່ 50% ໃນສິ່ງທີ່ເຮົາເຫັນ ອີກ 50 ເດ ອີກ 50 ເພິ່ນ ພິຈາລະນາ ແມ່ນ ພິຈາລະນາເອົາ ເພາະບາງເທື່ອອັນເຮົາເຫັນມັນບໍ່ໄດ້ເປັນຄືທີ່ເຮົາເຫັນ. ກໍຖືວ່າແບບໄດ້ບົດຮຽນຫຼາຍໆຢ່າງໃນຕົວນີ້ເນາະ ຫຼັກໆເຮົາຮູ້ສຶກວ່າ ກໍຄິດວ່າຄັນຊິສະຫຼຸບແມ່ນເຂົ້າໃຈຕົວເອງຫຼາຍຂຶ້ນບໍ່? ແມ່ນ ເຂົ້າໃຈແບບວ່າທີ່ຄິດເອງແບບເກັບເລື່ອງນັ້ນເລື່ອງນີ້ມາຄິດ ອັນນີ້ມັນເປັນແບບກົນໄກຂອງຮ່າງກາຍເຮົາຫັ້ນນະ ແຕ່ວ່າເຮົາຕ້ອງຮູ້ທັນວ່າຕອນນີ້ ດຶງໄວ້ເນາະ ແລ້ວມັນຊ່ວຍຫຍັງ ຫຼັງຈາກທີ່ວ່າແບບຮູ້ສຶກວ່າມີ self awareness ຫຼືວ່າຮູ້ຈັກຕົວເອງຫຼາຍໆ ຄິດວ່າມັນຊ່ວຍຫຍັງກັບຊີວິດຫຼັງຈາກນັ້ນ? ຄືອອກມາຄວບຄຸມອາລົມຕົວເອງໄດ້ຫຼາຍຂຶ້ນ. ຕົວນີ້ສຳຄັນມາກ. ຄືເຮົາກໍບໍ່ໄດ້ ຢູ່ເຮືອນເຮົາກໍບໍ່ໄດ້ເປັນເດັກດີຂະໜາດນັ້ນນະ ແຕ່ກໍຖຽງ ຖຽງແດ່ ຖຽງແດ່ ແຕ່ວ່າອອກມາແລ້ວ ເຂົາເລີ່ມເຂົ້າໃຈວ່າ ເອີ ເຂົາຄອນໂທຣໄດ້ແນ່ເນາະ. ແມ່ນ ແມ່ນ ແລ້ວກໍແບບ ສົມມຸດບາງເທື່ອກໍຫຼົງຖຽງກັບເຂົາເຈົ້າ ມັນກໍແບບດຶງ ດຶງຕົວເອງ ຢາກຮູ້ເລື່ອງສາສະໜາມາດົນແລ້ວ ກໍຄືວ່າເຮົາໜ້າຈະຄ້າຍໆກັນເນາະ ທີ່ວ່າເຮົາໂສດມາ ເຮົາກໍມີສາສະໜາພຸດເລີຍ. ຖາມວ່າເຮົາ appreciate ບໍ່ ເຮົາກໍ appreciate ແຕ່ວ່າເຮົາຍັງມີຄຳຖາມບາງຄຳຖາມນະ ພະພຸດທະເຈົ້າກໍຈະສະຫຼຸບມາໄດ້ວ່າເພິ່ນເປັນຄົນທຳມະດາທີ່ບໍ່ທຳມະດາ ທຳມະດາບ່ອນໃດ ເປັນມະນຸດຄືກັນກັບເຮົາ ແຕ່ວ່າບໍ່ທຳມະດາໃນທາງສະຕິປັນຍາ ແລ້ວແບບວ່າມັນກໍເລີຍເຮັດໃຫ້ເພິ່ນພິເສດ ແຕ່ວ່າບໍ່ປະຕິເສດວ່າການທີ່ວ່ານັ່ງສະມາທິອີ່ຫຍັງຕ່າງໆ ອາດຈະເຮັດໃຫ້ຈິດໃຈ ຫຼືວ່າຈິດວິນຍານຂອງເພິ່ນອາດຈະສູງກວ່າເຮົາຫຼາຍຈັ່ງຊີ້ນະ. ແຕ່ວ່າໃນໜັງ ກໍເອື້ອຍຊິມັກ ເອື້ອຍຊິ recommend ເຂົາເຈົ້າຈະບໍ່ໄດ້ມາເລົ່າໃນເລື່ອງຂອງອະພິນິຫານ ມີໜ້ອຍໜຶ່ງ ແຕ່ວ່າມີເປັນຄ້າຍໆ ຄືເວລາເຮົາເບິ່ງໜັງ ເບິ່ງພາບພະຍົນທີ່ວ່າເຂົາເຈົ້າຈະຖິ້ມໄວ້ແລ້ວໃຫ້ເຮົາຄ້າຍໆວ່າມຶງຄິດເອົາເອງ. ແມ່ນ ການແທ້ໆກໍແມ່ນຄຳສອນ ແມ່ນ ທີ່ເຮົານຶກຄິດນະ ແຕ່ວ່າເພິ່ນ ຄູບາເພິ່ນກໍເປັນຄົນທຳມະດາ. ແມ່ນ ເພິ່ນກໍເປັນຄົນທຳມະດາ ຄືເຮົາບໍ່ໄດ້ແບບມີແບບຫາຍໂຕໄດ້ ຢ່າງທີ່ເຮົາເຫັນຄູ່ມືຊີວິດກໍວ່າໄດ້. ແມ່ນ ຖ້າເຂົ້າໃຈໂຕນີ້ໄວສ່ຳໃດແຮ່ງດີ ມັນເຮັດໃຫ້ແບບ ຮູ້ຕົວເອງ ຮູ້ຕົວເອງ ແລ້ວກໍຮູ້ທຳມະຊາດ. ໃຫ້ວ່າ ເອີ ຈັ່ງຊີ້ມັນເປັນທຳມະຊາດເດີ ບໍ່ຕ້ອງແບບໄປຕື່ນໄປອີ່ຫຍັງນະ. ຢ່າໄປຕື່ນ. ເອີ ຢ່າໄປຕື່ນ. ຄື ໂອເຄ ນອກຈາກທີ່ວ່າເຮົາມີຄຳຖາມເບສິກ ເບສິກທີ່ເຮົາຖາມກັນເມື່ອກີ້ນະ ທີ່ຈິງເຮົາໂນດນີ້ຮູ້ໂຕບໍ່ວ່າເປັນຫຍັງຕົວເອງຄືໄດ້ມາໃນມື້ນີ້? ບໍ່ຮູ້ແມ່ນບໍ່? ຖືກ request ມາ ບໍ່ໄດ້ແມ່ນຄົນດຽວ ເປັນກຸ່ມ ເຂົາເຈົ້າມີ group chat ເນາະ ແລ້ວເຂົາເຈົ້າກໍເລີຍແບບວ່າ ເອີ ລວບລວມຄຳຖາມມາໃຫ້ເອື້ອຍຫຼາຍ ແລ້ວກໍຢ່າໄປຕື່ນ ຢ່າໄປຕື່ນເນາະ. ເອື້ອຍຄິດວ່າຄຳຖາມບາງຄຳຖາມມັນກໍຊິແບບ ຢາກໜ້ອຍໜຶ່ງ ບໍ່ຕ້ອງຖາມ. ບໍ່ ສະນັ້ນແລ້ວກໍຊິໃຫ້ໂນດເລືອກ. 11. ເລກໝາ 11 ອ້າຍເວົ້າໄດ້ຈັກພາສາ ພາສາໃດແດ່? ພາສາລາວຫັ້ນແນ່ນອນ. ເອີ ພາສາໄທກໍແນ່ນອນ. ເອີ ພາສາໄທ ແຕ່ບໍ່ຂອດ ບໍ່ຕ້ອງນັບໃດ໋ ຕ້ອງພາສາໄທຕ້ອງນັບ. ເອີ ນັບສອງ ແລ້ວກໍສາມກໍແມ່ນພາສາອັງກິດ ແຕ່ວ່າພາສາອັງກິດນີ້ບໍ່ ໄດ້ ບໍ່ ຄວາມໝາຍຄືມັນກໍຢູ່ໃນລະດັບທົ່ວໄປ ແຕ່ວ່າເຮົານະເປັນຄົນບໍ່ໝັ້ນໃຈ. ເຈົ້າບໍ່ເວົ້າ ເປັນຍ້ອນເຈົ້າບໍ່ເວົ້າຊື່ໆ ແຕ່ວ່າເຈົ້າເວົ້າໄດ້. ເອີ ພາສາ ເອົາ ເກົາຫຼີເດ້ ກໍໄດ້ວ່າມາແຕ່ເກົາຫຼີ ເກົາຫຼີໄດ້ສຳນຽງ. ໂອເຄ ເອົາ ຄຳຖາມຂໍ້ນັ້ນໝົດໄປແລ້ວ ເອົາ ຂໍອີກແດ່ ຜູ້ສາວລາວເຕັມຫົວແມ່ນບໍ່? ໂອເຄ ຄຳຖາມຕໍ່ໄປ ເລືອກ 1 ຮອດ 20 ຍົກເວັ້ນ 11 ເລື່ອງດີໆເດີ ມີແຟນຄົນທຳອິດຕອນອາຍຸຈັກປີ? ມ. ອໍ ມ. ເລີຍເຫລອ? ມ. ມ.2 ມ.2 ໄດ້ດີໆ ຄືກະແດະແທ້ ເປັນຫຍັງ? ບໍ່ ມັນກໍເປັນແບບແຄ່ຄວາມໃກ້ຊິດ. ເອີ ຕອນຍັງນ້ອຍເນາະ ປັບປີ້ເລີຟເນາະ. ແຕ່ນີ້ຍັງເຫັນກັນຢູ່ບໍ່? ເປັນໝູ່ກັນບໍ່? ແມ່ນ ເປັນໝູ່ກັນ. ເປັນໝູ່ແລ້ວ ເອົາຜົວແລ້ວບໍ່? ຍັງ ແຕ່ວ່າມີແຟນແລ້ວ ກໍຍັງໄປຫຼິ້ນນຳກັນ ເປັນສ່ຽວກັນ ກໍເປັນໝູ່ກັນ ເປັນສ່ຽວກັນ ຄ້າຍໆວ່າຕອນນັ້ນເຂົາກໍມັກກັນຊີ້ນະເນາະ. ເອົາອີກຄຳຖາມໜຶ່ງ ເອົາອີກຄຳຖາມໜຶ່ງ ເລືອກເອົານະ ເວັບໄຊທີ່ເຈົ້າເຂົ້າລ່າສຸດໃນໂທລະສັບ. Google Drive Google Drive. ບໍ່ແມ່ນຕິ? ກູວ່າຫຍັງເກາະ? Pornhub. ບັກບູຫັ້ນນະ ເຂົ້າ Google. ບໍ່ ຄຳຖາມນີ້ບໍ່ເອົາ ເອົາຄຳຖາມໃໝ່ ເອົາໄປຫາຄຳຖາມຊະ ໂອເຄ. 14. Beyonce or Sam Smith? Sam Smith. ເປັນຫຍັງ? ມັກເພງລາວ. ມັກເພງລາວເນາະ. ເຮົາຟັງທຸກອັລບັມ ເອີ ບໍ່ແມ່ນ ບໍ່ແມ່ນທຸກອັລບັມ ເຮົາມັກທີ່ສຸດແມ່ນອັລບັມປີ 2018 ມັນຈະລວມເພງ Baby You Make Me Crazy One Last Song ຫຍັງເກາະ ມີເພງໜຶ່ງ ນະ Kiss Goodbye Goodbye ເອີ ຢຸດໆ ມັນຈະລວມໃນອັລບັມນີ້ແຫຼະ ໂຄດມັກເລີຍອັລບັມນີ້. ໂອເຄ ກໍຖືວ່າເພິ່ນກໍບຸດບິດຄຳຖາມທີ່ວ່າໂຫດຮ້າຍໄປໄດ້ຫຼາຍຄຳຖາມ. ສຸດທ້າຍມາຫຼິ້ນເກມກັນໜ້ອຍໜຶ່ງ. ບັກໂນດມຶງນະ ແມ່ນສຽງຄື ໂອເຄ ເອື້ອຍໜຶ່ງແລ້ວ ເອື້ອຍໜຶ່ງ. ຍິ້ມໄດ້ຫວາ? ເອື້ອຍສອງແລ້ວ ໂອເຄ ເອື້ອຍສອງແລ້ວເດີ. ມັນບໍ່ມີໃຫ້ເບິ່ງ ເຮົາຊິໄປຮູ້ເລີຍບໍ່ໄດ້. ເທົ່າໃດກໍໄດ້ບໍ່ຮູ້. ບໍ່ເຫັນຂີ້. ບັກໂນດລໍນະ ເອົາຫ້າເດີ. ບັກໂນດໜຶ່ງແລ້ວ ເອື້ອຍສາມ. ໂອ້ຍ ເອື້ອຍສີ່. ໂອ້ຍ ເອື້ອຍລິຕ້າອົດຫົວແມ່. ບັກໂນດ ບັກໂນດແລ້ວ ບັກໂນດສອງແລ້ວ ສາມ. ວ້າວ. ເຖິງໜ້ອຍຊິ ພໍໆກັນແລ້ວ. ໂອເຄ ສຸດທ້າຍ ສຸດທ້າຍ. ເຢ້ ຫ້າແລ້ວ ເຢ້. ເຮົາເຮັດຫຍັງ? ເຮົາເຮັດຫຍັງ? ໃຫ້ຮູ້ຊື່ໆວ່າແພ້. ອັນມີແຕ່ວ່າຄັນສົມມຸດໃຜຢາກໃຫ້ອ້າຍໂນດເຮັດຫຍັງເນາະ ອ້າຍໂນດ ອ້າຍໂນດ ບອກອ້າຍໂນດມາເລີຍເນາະ. ແລ້ວຫຼັງຈາກນັ້ນ ຫຼັງຈາກວິດີໂອນີ້ ອ້າຍໂນດຈະເຮັດໃຫ້ ແຕ່ວ່າກໍຢ່າເອົາເໜືອຄວາມສາມາດລາວຫຼາຍ ເພາະວ່າກໍຊິໂພດ ແຕ່ວ່າມັນແພ້ຊ່ຳນີ້ຫັ້ນນະ. ເຮັດຫຍັງ? ຊິໄປຮູ້ ເຂົາເຈົ້າ request ມາ. ໂອເຄ ກະສົມມາພາຄວນເນາະ ລົມກັນ ຄັນລົມກັນຕື່ມອີກກະຄືຊິແມ່ນໜັກ. ແມ່ນ ລົມກັນຕື່ມອີກ ແຕ່ວ່າຫຼັງກ້ອງ. ເອີ ຫຼັງກ້ອງ ຫຼັງກ້ອງກະໄດ້. ກ່ອນຈະໄປ ໃຫ້ໂນດບອກຄວາມຮູ້ສຶກຊະ ວ່າຮູ້ສຶກຈັ່ງໃດທີ່ວ່າຖືກເຊີນມາ. ມັນເຮັດໜ້າແບບ ງົງ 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 ງົງອີ່ຫຼີ ງົງ ເພາະເປັນຄົນທີ່ແບບວ່າບໍ່ໄດ້ແບບວ່າມັກອອກສັງຄົມຫຼາຍຂະໜາດນັ້ນ ແລ້ວກໍຄັນອອກກໍແບບວ່າບໍ່ໄດ້ກ້າເຂົ້າໄປລົມ ແລ້ວກໍເປັນຄົນທີ່ແບບຢູ່ມິດໆ ເອີ ເປັນຄົນ ຢູ່ມິດໆ ແມ່ນ ສ່ວນໃຫຍ່ ແລ້ວກໍບໍ່ຄ່ອຍໄດ້ແບບໂປຣໂມດຕົວເອງນະ. ບໍ່ຄ່ອຍໂປຣໂມດຕົວເອງ ຖ່າຍຮູບລົງ IG ມຶງຫັ້ນ ສ້າງສຽງຫົວ. ອັນຢາກໃຫ້ຝາກ ຢາກໃຫ້ຝາກ message ໃຫ້ກັບຄົນເບິ່ງ. ວ້າວ ວ້າວ ສິ່ງທີ່ວ່າໂນດຄືວ່າມັນໜ້າຈະມີປະໂຫຍດ. ມັນບໍ່ຄົມແມ່ນບໍ່? ບໍ່ຈຳເປັນຕ້ອງສ້າງຄຳຄົມກໍໄດ້ ເວົ້າທຳມະດານີ້ແຫຼະ. ບໍ່ຕ້ອງເລື່ອງ ຄືເລື່ອງອາດນະ ແບບ ຄືກັນເນາະ ປ່ອຍວາງຄືກັນເນາະ. ອາດ ແມ່ນ ປ່ອຍວາງຄືກັນ ອາດກໍຄືການປ່ອຍວາງຄືກັນ ເວລາເຮົາຊິເຮັດອີ່ຫຍັງກໍຢ່າ ນອກຈາກເລື່ອງອາດກໍຢ່າ ຢ່າລືມເອັນຈອຍກັບມັນ ເອັນຈອຍກັບສິ່ງທີ່ເຮົາເຮັດ ເພາະວ່າຖ້າເຮົາບໍ່ເອັນຈອຍນະ ອັນນັ້ນທີ່ເຮົາເຮັດອອກມາມັນຊິບໍ່ໂປຣດັກທີບ. ກໍຖືວ່າເປັນການສະຫຼຸບທີ່ດີ ວ່າມາໃຊ້ກັບຊີວິດໄດ້ຄືກັນເນາະ. ແມ່ນ ການໃຊ້ຊີວິດຄືກັນ ກໍແບບ ແມ່ນ ຢ່າຊິໄປຄິດຫຼາຍບາງຢ່າງ. ບໍ່ຕ້ອງຄິດກັບທຸກເລື່ອງນະ ເຮົາບໍ່ຕ້ອງຄິດຫຼາຍ ມັນມີຂັ້ນຕອນ. ເຮົາກໍເອັນຈອຍກັບມັນ ເອັນຈອຍຕອນຕົກ ເອັນຈອຍຕອນຂຶ້ນ ອີ່ຫຍັງໄປຈັ່ງຊີ້ນະ. ເພາະວ່າເຮົາຕ້ອງເຈີຢູ່ແລ້ວ ບໍ່ໄຫວກໍຢ່າ. ເອົາລະເນາະ ໃນເຮົາກໍຕ້ອງໄດ້ລາກັນໄປກ່ອນ ເພາະວ່າພວກເຮົາກໍຊິໄປວັດຕໍ່. ເອົາໄປແທງຫົວເລີຍ. ໂອເຄ ຈັ່ງໃດກະເນາະ ກໍຖືວ່າມື້ນີ້ໄດ້ລົມກັບໂນດ ສຳລັບພາຄວນ ຄິດວ່າຫຼາຍໆຄົນກໍໜ້າຈະດີໃຈແລ້ວແຫຼະ ວ່າແບບ ມື້ນີ້ອ້າຍໂນດເພິ່ນມາໄດ້ຢູ່ໜ້າກ້ອງ ຈາກປົກກະຕິເພິ່ນຈະຢູ່ຫຼັງກ້ອງຕະຫຼອດ. ໂອເຄ ຂອບໃຈໂນດຫຼາຍໆ ທີ່ວ່າມື້ນີ້ມາແຊໃນມຸມມອງຂອງໂນດ ຄືໂນດເອງ ໂນດອາດຈະຄິດວ່າ ຄືລາວເຊີນລາວມາ ລາວແບບ ລິຕ້າເປັນຫຍັງຕ້ອງເຊີນເຮົາ ເຮົາບໍ່ມີຫຍັງຈະມາແຊ ແຕ່ຄວາມເປັນຈິງແລ້ວໂນດກໍມີສິ່ງທີ່ວ່າຕົວເອງມີຄວາມຢູນິກຫັ້ນນະ ກໍຄືວ່າມັນເປັນສິ່ງທີ່ຄົນອື່ນເຂົາເຈົ້າຢາກຮຽນຮູ້ນຳ ເພາະວ່າຄືກັບເຂົາເຈົ້າວ່າອີ່ຫຍັງເກາະ normal is boring ໃຜກໍຄືກັນໝົດຫັ້ນນະ. ແມ່ນໆ ເພາະວ່າເຮົາບໍ່ຮູ້ວ່າຄົນອື່ນເບິ່ງ ຈະເບິ່ງຈັ່ງໃດ ແຕ່ວ່າອັນທີ່ເຮົາເຮັດອອກໄປນະ ເຮົາ ກໍທຳມະຊາດຂອງເຈົ້າ. ແມ່ນ ທຳມະຊາດ ຄືເຮັດວິດີໂອຫຍັງນະ ເຮົາມັກ ເຮົາກໍເຮັດໄປ ເຮົາບໍ່ໄດ້ແບບມີຂັ້ນຕອນອີ່ຫຍັງທີ່ມັນຊັບຊ້ອນ. ກໍ that's why ກໍເຈົ້າຈຶ່ງຢາກມາຮູ້ຈັກວ່າ ຄືໂປຣດັກຊັນທີ່ມັນອອກມາທຸກໆຢ່າງໃນຊີວິດເຈົ້າ ມັນເປັນມາຈັ່ງໃດ ເຂົາເຈົ້າກໍເລີຍຢາກຮູ້ຈັກ ເຂົາເຈົ້າກໍເລີຍອາດຈະຄິດວ່າ ໂອ້ຍ ອາດຈະມີມຸມມອງທີ່ແຕກຕ່າງກັນ that's why ຈຶ່ງມາເຊີນມາໃນມື້ນີ້ ເຊິ່ງກໍຂອບໃຈຫຼາຍໆ ບໍ່ຄິດວ່າແບບໂນດຊິມາໄດ໋ ເອື້ອຍກໍແບບຄິດວ່າແບບໂນດຊິປະຕິເສດນະ. ບໍ່ ທີ່ຈິງກໍບໍ່ຢາກມາອີ່ຫຼີໄດ໋ ບໍ່ໄດ້ຍ້ອນມາລາຍການຫຍັງ ບໍ່ດີ ແຕ່ວ່າເຮົາ ຮູ້ສຶກແບບບໍ່ຢາກ ເຮົາບໍ່ຢາກ ອອກມາແບບສັງຄົມ ຫຍັງຈັ່ງຊີ້ເນາະ. ແຕ່ວ່າອອກມາກໍ ກໍໂອເຄເນາະ ກໍບໍ່ໄດ້ມີຫຍັງເນາະ ສະບາຍໆ. ແມ່ນ ແມ່ນ. ໂອເຄ ເອົາ ກໍຊັ້ນເຮົາກໍຕ້ອງລາເນາະ ເຮົາກໍຕ້ອງລາໄປກ່ອນ ຂໍກ່າວຄຳວ່າ ສະບາຍດີ ສະບາຍດີ ສາທຸ ໜຶ່ງ ສອງ ສາມ ສາທຸ ບາຍບາຍ.